ກໍຖອດຕໍ່ຈາກຄລິບທີ່ແລ້ວທຸກທ່ານ. ຕອນນີ້ກໍຖືວ່າເດີນທາງມາຮອດບ້ານສົມສະຫວາດເນາະ ຖືວ່າເລີຍຜາຫອມຂຶ້ນມາ. ໂອ້ ນີ້ກໍຈະເປັນຣີສອດເນາະ. ຣີສອດແຫ່ງນີ້ແຕ່ກ່ອນຫັ້ນ ຜູ້ຄົນທີ່ເດີນທາງຈາກເໜືອລົງໃຕ້ ຫຼືວ່າຈາກເໜືອລົງພາກກາງເຮົາ ກໍຈະເດີນທາງສ່ວນຫຼາຍເຂົາຈະມາແວ່ທີ່ນີ້ເນາະ ແວ່ຣີສອດນີ້ ແລ້ວກະບ້ານຜາຫອມເນາະ. ເພາະຕອນຍັງບໍ່ມີເສັ້ນທາງລົດໄຟລາວຈີນທຸກທ່ານ ກໍຈະເດີນທາງແຕ່ເສັ້ນທາງນີ້ເນາະ. ຜູ້ຄົນຫຼາຍເລີຍທຸກທ່ານເນາະ ເຂົາມັກມາແວ່ທີ່ນີ້. ແຕ່ປັດຈຸບັນນີ້ກໍຖືວ່າເຂົາເຈົ້າກໍເລືອກເດີນທາງດ້ວຍລົດໄຟລາວຈີນ. ປັດຈຸບັນນີ້ກໍມີບໍ່ຫຼາຍ ຄົນທີ່ມີລົດສ່ວນຕົວ ລົດໃຫຍ່ ເຂົາກໍຈະເດີນທາງໂດຍລົດໃຫຍ່ ບາງເທື່ອກໍຈະເດີນທາງເຊັ່ນນີ້ກໍມີເນາະ. ແຕ່ຄົນທີ່ຜູ້ໂດຍສານທົ່ວໄປບໍ່ມີລົດ ເຂົາຈະເລືອກເດີນທາງໂດຍລົດໄຟ ສະດວກສະບາຍຂຶ້ນນະ ປັດຈຸບັນ. ໝູ່ບ້ານເຂົາຈະເຂົ້າຢູ່ນີ້ ນີ້ຈະເປັນໝູ່ບ້ານສົມສະຫວາດ. ໂອ້ ນີ້ຈະເປັນໝູ່ບ້ານສົມສະຫວາດເດີທຸກທ່ານ ເປັນໝູ່ບ້ານຂອງຄົນຊົນເຜົ່າອິວມຽນເນາະ. ພາສາການປາກເວົ້າເຂົາເຈົ້າກໍຈະຄືທາງຈີນເນາະ. ນີ້ ອັນນີ້ຈະເປັນຊຸດການແຕ່ງກາຍແບບດັ້ງເດີມເຂົາເຈົ້າໃສ່ປະມານນີ້. ໝູ່ບ້ານເຂົາເຈົ້າຈະຢູ່ຈັ່ງຊີ້ນະ. ໂອ້ ນີ້ເຮືອນກໍ່ງາມຂະໜາດ. ໝູ່ບ້ານແຫ່ງນີ້ ເຮົາເອງກະເຄີຍມາເທື່ອໜຶ່ງທຸກທ່ານ ເຄີຍມາຕອນແຕ່ດົນແລ້ວ ແລ້ວຮອບນີ້ກໍຖືວ່າເປັນຮອບທີສອງ ທີ່ວ່າພາທຸກທ່ານມາທ່ຽວຊົມໝູ່ບ້ານແຫ່ງນີ້ ເລີຍພາຮອບຂຶ້ນມາ ແຕ່ວ່າເປັນບ້ານສຸດທ້າຍແລ້ວເນາະ ຕົວນີ້ ແຕ່ວ່າຢູ່ເຂດບ້ານຜາຫອມ ເຂດເມືອງວັງວຽງ ຂຶ້ນໄປແລ້ວກໍຈະເປັນເມືອງກາສີແຫຼະເດີທ່ານເນາະ. ເຈົ້າ ກໍຈະມີເສັ້ນທາງລົດໄຟແລ່ນຕັດເນາະ ຢູ່ຈຸດເທິງນັ້ນ. ກໍຖືວ່າສຸດສ່ຳນີ້ເລີຍ ໝູ່ບ້ານເຂົາເຈົ້າເນາະທຸກທ່ານ. ດຽວກໍຈະຕ່າວກັບຄືນ ຊິແວ່ເຂົ້າທາງບ່ອນຈຸດທີ່ເປັນຂົວເມື່ອກີ້ນີ້ ເຮົາຂີ່ລົດກາຍເມື່ອກີ້ນີ້ ຊິແວ່ເຂົ້າໄປເບິ່ງເນາະ ໝູ່ບ້ານ. ເປັນໝູ່ບ້ານນ້ອຍເນາະ ບ້ານນ້ອຍໆ ທີ່ຢູ່ລຽບຕາມເສັ້ນທາງ. ນີ້ຈະເປັນຮ້ານອາຫານ ຮ້ານຄ້າ. ອັນນີ້ຈະເປັນລົດໂດຍສານເນາະ ໄປກາສີ ລົດຕູ້ເນາະ. ສ່ວນຫຼາຍເຂົາຈະເດີນທາງ ຄັນວ່າເສັ້ນເດີນທາງໂດຍລົດຕູ້ ເຂົາຈະເດີນທາງແມ່ນເສັ້ນດຽວນີ້ເນາະທຸກທ່ານ ເປັນເສັ້ນທາງເລກທີ 13 ເໜືອ. ກໍຖືເນາະ ຄືໄປໆມາໆ ກໍຖືວ່ານຳໃຊ້ແຕ່ເສັ້ນທາງນີ້ເນາະ. ໄປກາສີ ຫຼວງພະບາງ ອີ່ຫຍັງຕ່າງໆ. ໂອ້ ເບິ່ງຖະໜົນຫົນທາງເນາະ. ໂອ້ ສາມໄປເລີຍ. ນີ້ຈະມີຮ້ານສ້ອມແປງ ນີ້ຈະມີຂົວນ້ອຍໆຢູ່ນີ້ ເຂົ້າໃນເປັນໝູ່ບ້ານສົມສະຫວາດເນາະ. ໂອ້ໂຫ ຈອດລົດເປັນ ໂອ້ ພາກັນເຮັດຫຍັງນີ້? ກິນຫຍັງ? ກິນເຂົ້າ. ໂອ້ ຜູ້ສາວນ້ອຍເນາະ. ເປັນສາວຊົນເຜົ່າຫຍັງ? ອິມຽນ. ອໍ ສາວອິມຽນ. ສະບາຍດີວ່າຈັ່ງໃດ ພາສາອິມຽນ? ລົງເຫັນ. ສາວອີມຽນ ສາວອີມຽນຢູ່ບ້ານສົມສະຫວາດເນາະ ເຂດນີ້ເນາະ ເພິ່ນວ່າບ້ານສົມສະຫວາດ. ນີ້ຈະເປັນໝູ່ບ້ານເຂົາເຈົ້າຢູ່ຕາມນີ້ເລີຍທຸກທ່ານ ເປັນໝູ່ບ້ານ ຄືວ່າກ່າຍຜາຫ້ອມຂຶ້ນມາໜ້ອຍໜຶ່ງເນາະ ກ່າຍຂຶ້ນມາ. ໂອ້ ຈັກເດັກນ້ອຍຜູ້ໃຫຍ່ເນາະ ນີ້ເນາະ. ໄປເຕີ ດຽວໄປເລາະກ່ອນເດີ. ໂອເຄ. ແຖວເລາະແຖວຊົມເບິ່ງໝູ່ບ້ານເຂົາເຈົ້າໜ້ອຍໜຶ່ງເນາະທຸກທ່ານ. ເຂົາກໍຢູ່ຕາມສັນພູແບບນີ້ ເນີນພູ. ໂອ້ ເຂົາເຈົ້າປູກອັນນີ້ ປູກໝາກກະຫຼ່ຳປີແຖວນີ້ເນາະ ຫຼາຍໆ ໝາກຖົ່ວແດ່ ໝາກກະຫຼ່ຳປີແດ່. ເອົ້າ ຊິເປັນເລົ້າເຂົ້າເດ້ນີ້ ແບບດັ້ງເດີມແຕ່ກ່ອນ ເຂົາເຈົ້າໃສ່ຕີອັນແຜ່ນອັນນີ້ໃສ່ເນາະ ເປັນສັງກະສີ ບໍ່ໃຫ້ອັນໜູມັນຂຶ້ນຫັ້ນນະ. ແຕ່ກ່ອນຢູ່ບ້ານ ຢູ່ທາງບ້ານເຂົາກໍມັກເຮັດແນວນີ້ ບາງເທື່ອກໍເອົາສັງກະສີຫັ້ນໂອບເສົາມັນໄວ້ ເຫັນໄໝ? ມີແຕ່ໜັງສືຈີນເດ້ນີ້ ບ້ານເຂົາເຈົ້າ ມັນຈະເຂົ້າປະເພນີຄືຄົນຈີນ ຄົນອີມຽນເນາະ. ແມ່ນໆ ເຊື້ອສາຍມາຈາກຄົນຈີນ. ມັນຈະເປັນເລົ້າເຂົ້າກໍໝົດເດ້ ເຂົາມາກໍ່ຈັ່ງຊີ້. ມາແຕ່ໄທ ມາທ່ຽວຫຼິ້ນ ຍ່າງເນາະ. ເລົ້າເຂົ້າກໍ່ຈັ່ງຊີ້ເນາະ. ເລົ້າເຂົ້າຫຼາຍອັນເນາະ. ມັນກໍງ່າຍແບບໜຶ່ງຈັ່ງຊີ້ນະ ເວລາເຂົາເອົາເຂົ້າມາແລ້ວເຂົາກໍມາຈອດລຽນກັນ ມາຈອດ. ໂອ້ ອັນນີ້ຕິດກັນເລີຍ ເຮັດແບບນັ້ນເລີຍ ມີແຕ່ເຮັດເປັນຫ້ອງເປັນຫ້ອງ. ໄປພີ່ນ້ອງກັນນະ ມາກໍ່ເຊັ່ນກັນ. ເອົາເຂົ້າສະໄໝໃໝ່ ມັນບໍ່ເຂົ້າກໍບໍ່ແມ່ນ ບໍ່ເຫຼືອ ບໍ່ເຂົ້າອັນ.